ເທຣດ Forex EP ທີ 1 ເຊິ່ງວ່າແນ່ນອນເນາະ ຄລິບນີ້ກໍເປັນຄລິບແລກຂອງຊູຊີທີ່ວ່າຈະມາອັດຄລິບເທຣດ Forex ຫຼືວ່າມາເຮັດເປັນຄລິບແນວທາງ ເພື່ອສຳລັບຄົນທີ່ສຶກສາຢູ່ເນາະທຸກຄົນເນາະ ວ່າການບໍລິຫານທຶນຂອງຊູຊີເປັນແບບໃດເນາະ, ການຕັ້ງເປົ້າກຳໄລ ຕັ້ງເປົ້າຂາດທຶນເປັນແນວໃດເນາະ ແລ້ວກໍການວິເຄາະກຣາຟຂອງຊູຊີເປັນແນວໃດ. ກ່ອນອື່ນໝົດ ຊູຊີກໍຈະມາເບິ່ງກຣາຟເນາະ ຫຼືວ່າເບິ່ງແທ່ງທຽນຢູ່ໃນແອັບຕົວນີ້ ກໍຄື TradingView. ຜູ້ໃດບໍ່ມີກໍສາມາດໄປດາວໂຫຼດໄດ້ເນາະ ຢູ່ Play Store ຫຼືວ່າ App Store ກໍໄດ້ເນາະ. ເອີ້ນວ່າຕົວນີ້ນະ ເອົາມາວ່າໃຊ້ເບິ່ງກຣາຟທຸກຄົນ ເບິ່ງແນວໂນ້ມຂອງຕະຫຼາດເນາະ. ເຊິ່ງມັນຈະມີອິນດິເຄເຕີຫຼາກຫຼາຍເນາະ ທີ່ວ່າໃຫ້ເຮົາເລືອກໃຊ້ ມາເລືອກຊ່ວຍໃນການວິເຄາະທິດທາງລາຄາຂອງແທ່ງທຽນຂອງເຮົາໄດ້ເນາະ ເຮັດໃຫ້ການເທຣດຂອງເຮົານະ ມັນມີປະສິດທິພາບທີ່ວ່າດີຂຶ້ນເນາະ ວ່ານັ້ນກໍໄດ້ ຖ້າຫາກວ່າເຮົາໃຊ້ຖືກຈັງຫວະເດີ. ເຊິ່ງວ່າແນ່ນອນເນາະ ໃນການທີ່ວ່າເຂົ້າມາໃນນີ້ປຸບນີ້ ເຮົາກໍຕ້ອງໄປເລືອກເບິ່ງສະກຸນຫຼຽນສາກ່ອນເນາະ. ເຊິ່ງວ່າຕອນນີ້ກໍຢູ່ທີ່ທອງຄຳເນາະ. ດຽວຊູຊີຊິໄປພິມມາເບິ່ງເນາະ ວ່າເຮົາຕ້ອງຄົ້ນຫາແບບໃດ ກໍຄືເຮົາຕ້ອງພິມວ່າ XAU USD ເນາະ. ເຊິ່ງວ່າຕົວນີ້ຈະເປັນທອງຄຳຄູ່ກັບດອນລາສະຫະລັດເນາະ. ເຊິ່ງວ່າຕົວນີ້ມັນມີຫຼາຍໂຕເນາະ ເວລາທີ່ເຮົາຄົ້ນຫາອອກມາ. ຄັນຫາກວ່າເຈີໂຕເລີ ເອົາໂຕເລີກໍໄດ້ນະທຸກຄົນເນາະ ຂໍພຽງແຕ່ວ່າມັນເປັນທອງຄຳຄູ່ກັບດອນລາສະຫະລັດເນາະ. ຫຼັງຈາກທີ່ເຮົາເຂົ້າມາປຸບແລ້ວ ທຸກຄົນກໍຈະເຫັນແມ່ນບໍ່ ມັນຈະມີອິນດິເຄເຕີຕົວທີ່ຊູຊີເປີດໄວ້ແລ້ວເນາະ ເຊິ່ງວ່າມັນຢູ່ບ່ອນນີ້ເນາະ. ນີ້ ຊື່ຂອງອິນດິເຄເຕີຕົວນີ້ກໍຄື QQE Signal ເນາະ ກໍຄືພິມຕາມນີ້ເລີຍເນາະ. ຫຼັງຈາກທີ່ເຮົາກົດເຂົ້າມາປຸບແລ້ວ ມັນກໍຈະມີແດງໆຂຽວໆໃນນີ້ເຮົາເບິ່ງເນາະ ແລ້ວມັນບົ່ງບອກແນວເລີຍອັນນີ້ ຊັອດເນາະ. ຊັອດກໍຄືມັນເປັນຂາລົງ ເຮົາສາມາດເຂົ້າອໍເດີເຊລໄດ້ເນາະ ຫຼືວ່າຂາຍໄດ້. ລອງເດ ລອງກໍເປັນຈຸດທີ່ບອກໃຫ້ເຮົາຮູ້ວ່າ ເຮົາກົດຊື້ໄດ້ເນາະທຸກຄົນເນາະ. ເຊິ່ງວ່າອັນນີ້ກໍເປັນທາມເຟຣມເດີ ຊູຊີກໍຈະເບິ່ງທາມເຟຣມເນາະ. ອັນໃນການທີ່ວ່າເຮົາເຂົ້າມາເບິ່ງ ເຮົາຕ້ອງເບິ່ງຫຼາຍໆທາມເຟຣມເດີທຸກຄົນເດີ ບໍ່ແມ່ນວ່າຈະເບິ່ງແຕ່ທາມເຟຣມດຽວເນາະ ກໍຄືຈະເບິ່ງໂຕທີ່ຍາວ ແລ້ວກໍເບິ່ງໂຕທີ່ສັ້ນພ້ອມເນາະ ມາເບິ່ງພ້ອມວ່າໃນຮູບແບບການເທຣດນະ ແບບແຜນການເທຣດຂອງເຮົາມັນເໝາະກັບທາມເຟຣມເທົ່າໃດເນາະ. ອັນນີ້ເຮົາຕ້ອງໄດ້ເບິ່ງຫຼາຍໆໂຕເດີທຸກຄົນເດີ. ຕາມທີ່ເບິ່ງມາເນາະ ມັນກໍກຳລັງເປັນຂາຂຶ້ນເນາະ ເບິ່ງຫຼາຍໆໂຕເດີ. ກໍຄືຊູຊີຈະປັບອີກບາດໜຶ່ງເນາະ ກໍຄືມາເບິ່ງທາມເຟຣມ 5 ນາທີ. ທາມເຟຣມ 5 ນາທີແມ່ນມັນກຳລັງປັບໂຕເປັນຂາລົງເນາະ ກໍຄືຊັອດບ່ອນນີ້ເດີທຸກຄົນເດີ. ເຊິ່ງວ່າແນ່ນອນເນາະ ຊູຊີກໍຈະເຂົ້າໄປເບິ່ງຢູ່ MT5 ເດີທຸກຄົນເດີ. ເຊິ່ງວ່າໂຕນີ້ແມ່ນເອົາໄວ້ເທຣດນະທຸກຄົນເນາະ ເອົາມາໄວ້ເທຣດເດີ. ສຳລັບຜູ້ໃດບໍ່ມີກໍໄປດາວໂຫຼດໄດ້. ຕາມທີ່ເບິ່ງມາເນາະ ວ່າມັນຕົງຕາມເງື່ອນໄຂ ແລ້ວກໍຕົງຕາມທີ່ວ່າເທັກນິກໂຕທີ່ຊູຊີກຳລັງທີ່ຈະເລືອກໃຊ້ເນາະ ກໍຄືເບິ່ງແນວຮັບແນວຕ້ານ. ໃນໂຊນນີ້ມັນໄປຕິດກັບແນວຕ້ານເນາະທຸກຄົນເນາະ ຊູຊີກໍຈະເລີ່ມອອກອໍເດີເລີຍເນາະ ກໍຄືຈະອອກໄປ 0.02 ລັອດເນາະ. ເວລາທີ່ອອກມາໃນປຸບນະ ເຮົາຊິຕັ້ງ stop loss ຫຼືວ່າຕັ້ງ TP ເນາະ take profit ກໍໄດ້ ແຕ່ວ່າຊູຊີຈະບໍ່ຟ້າວຕັ້ງເນາະ ຊູຊີຈະອອກອໍເດີໄປປຸບ ແລ້ວຊູຊີຈະມາກົດບ່ອນນີ້ກໍໄດ້ເນາະທຸກຄົນເນາະ. ອັນນີ້ຈະເປັນທາງເລືອກທີສອງເດີ ເຮົາຫຼັງຈາກທີ່ອອກອໍເດີໄປປຸບ ເຮົາມາກົດຄ້າງໄວ້ເນາະ ມາກົດຄ້າງບ່ອນນີ້ໄວ້ ແລ້ວກໍປັບປ່ຽນສະຖານະ ນີ້ມັນກໍຈະຂຶ້ນມາເຮີເນາະທຸກຄົນເນາະ. ຖ້າຫາກວ່າເຮົາບໍ່ແນ່ໃຈວ່າລາຄາມັນແນວໃດແນວໃດ ເຮົາເຂົ້າມານີ້ປຸບນີ້ ເຮົາກົດ stop loss. Stop loss ຄືຫຍັງ? ກໍຄືຕັ້ງເປົ້າຂາດທຶນນັ້ນເອງເນາະ. ເວລາທີ່ກຣາຟນະມັນແລ່ນເນາະ ສວນທາງກັບການທີ່ວ່າເຮົາອອກອໍເດີນະ ຂຶ້ນໄປຕຳກັບ stop loss ຕົວທີ່ເຮົາຕັ້ງໄວ້ປຸບເນາະ ແລ້ວມັນກໍຈະປິດອໍເດີເຮີອັດຕະໂນມັດເລີຍ. TP ເດ TP ກໍຄືດຽວເນາະ. ອັນນີ້ຈະເປັນການຕັ້ງເປົ້າກຳໄລເນີ ເວລາທີ່ກຣາຟນະມັນລົງມາເນາະ ລົງມາຕຳກັບ TP ປຸບແລ້ວ ມັນຈະປິດອໍເດີເຮົາອັດຕະໂນມັດເລີຍເນາະ. ເຊິ່ງວ່າອັນນີ້ແນ່ນອນເຮົາຕ້ອງໄດ້ຕັ້ງເດີທຸກຄົນເນາະ ໃນການເທຣດເນາະ ເພາະວ່າກຣາຟນະມັນມີການຜັນຜວນ ຊ່ວງຜັນຜວນແຮງກໍມີເນາະ. ການທີ່ເຮົາບໍ່ຕັ້ງ TP ຫຼືວ່າ stop loss ນີ້ແມ່ນ ມັນສາມາດທີ່ຈະເຮັດໃຫ້ພອດເຮົາແຕກໄດ້ແບບງ່າຍໆເນາະທຸກຄົນເນາະ. ເພາະສະນັ້ນອັນນີ້ຕ້ອງໄດ້ອອກອໍເດີໄປປຸບ ເຮົາຕ້ອງໄດ້ຕັ້ງໄວ້ເນາະ ເພື່ອວ່າປ້ອງກັນຄວາມສ່ຽງເນາະ. ຄວາມສ່ຽງທີ່ເຮົາສາມາດຮັບໄດ້ກໍຄືຕັ້ງ SL ນີ້ກໍຄື stop loss ເນາະ ຕັ້ງໄວ້ເນາະ. ເວລາທີ່ກຣາຟມັນໄປກົງກັນຂ້າມນະ ເຮົາຂາດທຶນເທົ່າໃດ ເຮົາຊິປິດອໍເດີ ເຮົາກໍຕັ້ງໄວ້ເລີຍເນາະ. ພໍມັນໄປຮອດປຸບນີ້ ມັນຈະຕັດອໍເດີເຮົາເລີຍເດີ. ແລ້ວ TP ນີ້ຄືດຽວເນາະ ຕັ້ງເປົ້າກຳໄລນີ້ຄືດຽວ. ເຮົາກໍຕ້ອງຕັ້ງແບບສົມມາພາຄວນ ຫຼືວ່າຕັ້ງຮອດຈຸດທີ່ແບບເຮົາວິເຄາະວ່າມັນຊິໄປຮອດເນາະທຸກຄົນເນາະ. ເຊິ່ງວ່າອັນນີ້ແນ່ນອນ ໃນການຕັ້ງ TP ແລ້ວກໍ SL ນີ້ ມັນກໍມີຫຼາຍຄົນທີ່ວ່າຍັງຕັ້ງພາດຢູ່ ແຕ່ຊູຊີກໍເປັນໜຶ່ງໃນນັ້ນເນາະ. ຊູຊີກໍຍັງບໍ່ແບບແມ່ນຢຳແບບເປະໆປານນັ້ນເນາະ ໃນການຕັ້ງ SL. ບາງທີເນາະ ເຮົາຕັ້ງ SL ສ່ຳນີ້ ມັນລາກຂຶ້ນໄປຕ່ຳປຸບ ມັນຕັດອໍເດີເຮົາປຸບ ແລ້ວມັນລາກລົງກັບຂຶ້ນມາກໍມີເນາະທຸກຄົນເນາະ. ອັນນີ້ມັນກໍມີ ເພາະສະນັ້ນເຮົາຕ້ອງໄດ້ສຶກສາດີໆເດີທຸກຄົນເດີ ໃນການທີ່ວ່າເຮົາຊິມາຕັ້ງແບບ stop loss ຫຼືວ່າ TP ນີ້ເນາະທຸກຄົນເນາະ. ຫຼັງຈາກທີ່ວ່າຊູຊີອອກອໍເດີແລກໄປ ຊູຊີກໍຈະເອີ້ນວ່າມາຊ້ອນເນາະທຸກຄົນເນາະ ມາຊ້ອນອໍເດີ ເພາະວ່າຊູຊີເບິ່ງນີ້ມັນໄປຕຳກັບແນວຕ້ານເນາະ ແລ້ວເບິ່ງກວມລວມຕະຫຼາດມັນກຳລັງປັບໂຕເປັນຂາລົງ. ແນ່ນອນປັບໂຕເປັນຂາລົງແມ່ນບໍ່ ຊູຊີກໍຈະກົດເຊລເນາະ ກໍຄືຄອນເຟີມອີກອໍເດີໜຶ່ງເນາະ ແລ້ວກໍຕັ້ງ TP ຕັ້ງ SL ໄວ້ລະອຽດ ເດີທຸກຄົນເດີ ຕ້ອງຕັ້ງໄວ້ເນາະທຸກຄົນເນາະ ບໍ່ຕັ້ງບໍ່ໄດ້ ຕ້ອງຈື່ຂຶ້ນຈື່ ອອກອໍເດີໄປປຸບ ເຮົາຕ້ອງຈື່ຂຶ້ນຈື່ເລີຍ ຕ້ອງຕັ້ງໄວ້ເນາະ ເຮົາຈະເອົາກຳໄລເທົ່າເລີ ຫຼືວ່າມັນຂາດທຶນ ເຮົາຮັບຄວາມສ່ຽງໄດ້ສ່ຳເລີ. ເຊິ່ງວ່າແນ່ນອນ ເວລາທີ່ເຮົາອອກອໍເດີໄປປຸບ ມັນກໍຈະລົບເລີຍເນາະ ເພາະວ່າມັນມີຄ່າທຳນຽມ ຄ່າແກັສອະເລີຕ່າງໆເນາະທຸກຄົນເນາະ. ເຮົາອອກອໍເດີໄປປຸບແລ້ວມັນຈະລົບເລີຍ. ຕອນນີ້ກໍເອີ້ນວ່າລົບ ກວມລວມແມ່ນສູນຈຸດປາຍເນາະທຸກຄົນເນາະ ກໍບໍ່ເປັນເລີຍ. ເຮົາກໍຕ້ອງເລື່ອນເບິ່ງທາມເຟຣມສັ້ນ ທາມເຟຣມຍາວ. ເຊິ່ງວ່າໃນການອອກອໍເດີເນາະທຸກຄົນເນາະ ອອກອໍເດີໄປປຸບແລ້ວ ຊູຊີກໍຈະບໍ່ໄດ້ເຝົ້າໄດ໋ເນາະ ເພາະວ່າໃນການເທຣດນີ້ ເຮົາຈະມີອິດສະຫຼະພາບດ້ານເວລາເດ້ທຸກຄົນເນາະ. ໃນການອອກອໍເດີ ເຮົາຕັ້ງ SL ຕັ້ງ TP ໄວ້ປຸບແລ້ວ ເຮົາກໍອອກໄປເນາະທຸກຄົນ ອອກໄປໃຊ້ຊີວິດຄືຄົນປົກກະຕິທົ່ວໄປແຫຼະ. ແລ້ວຕັດພາບມາເນາະ ເປັນເວລາຢູ່ທີ່ 7 ໂມງ 8 ໂມງຫຍັງເນາະທຸກຄົນເນາະ ກໍມາເບິ່ງ ເອີ້ນວ່າມັນປິດໄປແລ້ວເນາະທຸກຄົນເນາະ ອໍເດີແລກນະ ເອີ້ນວ່າຊູຊີຕັ້ງ SL ໄວ້ຢູ່ແບບເຄີໆໂພດ ເຄີໆແນວຕ້ານໂພດເນາະ. ມັນຂຶ້ນໄປແຕະປຸບ ເຫັນບໍ່ ມັນດິ້ງລົງມາເນາະ ມັນດິ້ງລົງມາປຸບ ແຕ່ວ່າດີແຕ່ວ່າອໍເດີໜຶ່ງອັນຊູຊີຕັ້ງ SL ໄວ້ສູງເນາະທຸກຄົນເນາະ ກໍເລີຍວ່າບໍ່ປິດໄປອໍເດີໜຶ່ງ. ເຊິ່ງວ່າແນ່ນອນເນາະ ຫຼັງຈາກທີ່ແບບເຫັນມັນຂຶ້ນໄປຕ່ຳແລ້ວມັນກົດໂຕລົງມານີ້ ມັນກໍເປັນສັນຍານເຕືອນໃຫ້ເຮົາຮູ້ເລີຍວ່າ ມັນກຳລັງຊິປັບໂຕລົງມາຫາແນວຮັບເນາະ. ເພາະສະນັ້ນຊູຊີກໍເລີຍວ່າອອກອໍເດີໄປຄອນເຟີມອີກ ກໍຄືໄປຊ້ອນອີກອໍເດີໜຶ່ງເນາະ ກໍຄື 0.03 ລັອດເດີ ແລ້ວກໍຕັ້ງໄວ້ນີ້ເນາະ SL ຊູຊີຂາດທຶນຢູ່ທີ່ 25 ຫຼຽນ ແລ້ວມັນຈະຕັດເຮີເນາະ ໄດ້ກຳໄລເດ້ ໄດ້ກຳໄລ ຊູຊີກໍຈະເລື່ອນລົງມາປະມານນີ້ເນາະທຸກຄົນເນາະ ເລື່ອນປະມານນີ້ ກະວ່າມັນລົງມາຮອດປະມານນີ້ເນາະ ຕາມທີ່ຊູຊີວິເຄາະ 50 ຫຼຽນ ມັນຮອດກຳໄລ 50 ຫຼຽນປຸບ ມັນຕັດໃຫ້ເລີຍເນາະ. ຫຼັງຈາກທີ່ຕັ້ງແບບໝັ້ນໃຈປຸບແລ້ວ ຊູຊີກໍຈະມາເບິ່ງແນວໂນ້ມຕະຫຼາດອີກເທື່ອໜຶ່ງເນາະທຸກຄົນເນາະ ມາເບິ່ງ ມາຊູມເບິ່ງ ເບິ່ງແນວຮັບແນວຕ້ານເລີຕ່າງໆເດີທຸກຄົນເດີ. ກໍເບິ່ງເວລານີ້ເນາະທຸກຄົນເນາະ ເອີ້ນວ່າຊູຊີກໍບໍ່ໄດ້ແບບນັ່ງເຝົ້າແບບໝົດມື້ ຫຼືວ່າໃຊ້ເວລາທັງໝົດຢູ່ກັບມັນເດີທຸກຄົນເດີ. ເວລາທີ່ຊູຊີອອກອໍເດີປຸບແລ້ວ ຊູຊີກໍຈະປິດເລີຍເນາະ ປິດໜ້າຈໍອອກໄປເຮັດອັນອື່ນ ເຮັດກິດຈະກຳອັນອື່ນເນາະທຸກຄົນເນາະ. ກໍມາເບິ່ງຕອນນີ້ເອີ້ນວ່າເລີ່ມມີກຳໄລຂຶ້ນມາເນາະ ເລີ່ມມີກຳໄລຂຶ້ນມາບວກມາໜ້ອຍໜຶ່ງແລ້ວ. ເຊິ່ງວ່າໃນການຕັ້ງເປົ້າກຳໄລເນີ້ຍ ຊູຊີຂໍຢ້ຳເດີ ບໍ່ວ່າຊິເທຣດແພລດຟອມເລີເນາະ ຊິເທຣດທາມເຟຣມສ່ຳເລີກໍຢ່າ ການຕັ້ງເປົ້າກຳໄລນີ້ມັນມີຜົນຕໍ່ຄວາມສ່ຽງເນາະ. ເຮົາຕັ້ງສູງເກີນໄປ ໂອເວີເກີນໄປ ມັນກໍເອີ້ນວ່າສ່ຽງເນາະທຸກຄົນເນາະ ສ່ຽງທີ່ວ່າຈະເຮັດໃຫ້ເຮົາແບບບໍ່ໄດ້ກຳໄລ ແຖມຍັງແບບຂາດທຶນອີກເນາະ. ເຊິ່ງວ່າມາໃນ EP ແລກນີ້ ຊູຊີກະຕັ້ງເປົ້າກຳໄລໄວ້ຄ່ອນຂ້າງແບບໂອເວີເລີຍເນາະ ຄືໃນການຕັ້ງເປົ້າກຳໄລ ຕັ້ງເປົ້າຂາດທຶນຂອງຊູຊີລະແມ່ນຕັ້ງແບບທົບສາມສ່ວນເລີຍເນາະທຸກຄົນເນາະ ສາມສ່ວນເລີຍ. ຂາດທຶນ ສົມມຸດວ່າແບ່ງເປັນສາມສ່ວນ ຂາດທຶນສ່ວນໜຶ່ງ ໄດ້ກຳໄລ ມັນຕ້ອງໄດ້ກຳໄລຄືນມາເປັນສາມສ່ວນເນາະ ຫັກລ້າງອອກສ່ວນໜຶ່ງ ຍັງເຫຼືອຢູ່ສອງສ່ວນເດີທຸກຄົນເດີ. ເອີ້ນວ່າອັນນີ້ຈະເປັນຫຼັກການການຕັ້ງເປົ້າກຳໄລຂອງຊູຊີເນາະ ຂາດທຶນໜ້ອຍແຕ່ໄດ້ກຳໄລຫຼາຍເດີ. ແຕ່ກະບໍ່ແນະນຳເນາະ ບໍ່ແນະນຳໃຫ້ຕັ້ງເປົ້າກຳໄລແບບສູງເກີນໄປເນາະ. ການຕັ້ງເປົ້າກຳໄລຕ່ຳແມ່ນມັນເຊຟທີ່ສຸດເດີ. ອັນນີ້ຕ້ອງໄດ້ຈື່ໄວ້ເນາະ ບໍ່ວ່າເຮົາຊິເທຣດແພລດຟອມເລີກໍຢ່າເນາະ. ແລ້ວກະເປົ້າກຳໄລຕໍ່ຮອບ ຕໍ່ອໍເດີຂອງເຮົານະມີ ແລ້ວກະຕໍ່ມື້ກໍຕ້ອງມີຊັດເຈນ. ເຮົາຕ້ອງເບິ່ງໄລຍະຍາວເນາະທຸກຄົນໃນການເທຣດເນາະ. ບໍ່ແມ່ນວ່າຊິເທຣດທາມເຟຣມສັ້ນ ແລ້ວຊິເບິ່ງໄລຍະສັ້ນໆກໍບໍ່ແມ່ນເນາະ. ຢ່າເບິ່ງພຽງແຕ່ມື້ນີ້ ມື້ອື່ນ ຫຼືວ່າເດືອນນີ້ ເດືອນໜ້າ ເຮົາຕ້ອງເບິ່ງໄລຍະຍາວໄປ 2-3 ເດືອນໄປເນາະ. ດຽວຊູຊີຈະເຂົ້າມາເບິ່ງ Trading View ເນາະ ເຊິ່ງວ່າທາມເຟຣມ 5 ນາທີມັນກໍຍັງເປັນຂາລົງຢູ່ເນາະ ກໍຄືມັນສັນຍານຊິກນໍເຕືອນຢູ່ເນາະ ວ່າເປັນຊັອດເນາະທຸກຄົນເນາະ. ກໍສາມາດທີ່ວ່າຈະທະລຸເນາະ ມີໂອກາດທີ່ວ່າຈະທະລຸແນວຮັບລົງໄປໄດ້ໃນຈັງຫວະນີ້. ເອີ້ນວ່າຊູຊີກໍໝັ້ນໃຈເລີຍເນາະ ຕາມທີ່ເລື່ອນມາເບິ່ງນີ້. ເອີ້ນວ່າຫຼັກການແນວຮັບແນວຕ້ານ ລະແມ່ນ ອັນນີ້ກໍສຳຄັນເດ້ທຸກຄົນ ໃນການເທຣດ Forex ນີ້ແຮ່ງສຳຄັນເລີຍນະທຸກຄົນເນາະ. ຖ້າເຜີບໍ່ເບິ່ງແນວຮັບແນວຕ້ານ ໂຕທີ່ສຳຄັນລະແມ່ນຍາກເນາະ ຍາກເລີຍ. ເຈົ້າຊິໄປເທຣດມົ້ວໆນີ້ແມ່ນຍາກເນາະ ຊິໄດ້ກຳໄລນະຍາກ. ຊິບອກໃຫ້ເລີຍ ມັນບໍ່ແມ່ນຂອງງ່າຍໆນະທຸກຄົນເນາະ ໃນການເທຣດນີ້ເນາະ. ເຖິງແມ່ນວ່າຜູ້ນັ້ນນະຈະມີປະສົບການຫຼາຍສ່ຳເລີກໍພາດໄດ້ນະທຸກຄົນເນາະ. ກໍຄືດັ່ງຊູຊີ ຊູຊີກໍເທຣດມາຫຼາຍປີເຕີບເນາະ ຮູ້ຈັກວົງການການເທຣດກໍຍ້ອນ Forex ເນາະ. ແຕ່ວ່າຊ່ວງແລກໆນະ ຊ່ວງປີ 2018 ນັ້ນແມ່ນມັນຍັງຫຍຸ້ງຍາກເນາະ ເລື່ອງມາຢືນຢັນຕົວຕົນເນາະ ກໍຄືມັນຕ້ອງໃຊ້ພາສປອດເນາະທຸກຄົນເນາະ. ແຕ່ມັນຫຍຸ້ງຍາກ ຊູຊີກໍເລີຍວ່າບໍ່ໄດ້ໄປຕໍ່ເນາະ ກໍເລີຍມາສຶກສາເທຣດໂຕອື່ນເນາະ ກໍຄືເທຣດ binary option ເທຣດເລີຕ່າງໆເນາະທຸກຄົນເດີ. ເຊິ່ງວ່າຊູຊີໄປເບິ່ງມາປຸບແລ້ວ ຊູຊີກໍໝັ້ນໃຈເນາະ ໝັ້ນໃຈອີກບາດໜຶ່ງ ກໍເອີ້ນວ່າຄອນເຟີມອີກອໍເດີໜຶ່ງເລີຍເນາະ. ແລ້ວ TP ນີ້ ຊູຊີກໍຊິຕັ້ງແບບ ເຮີຊູຊີ ໂຕທີ່ຊູຊີຕັ້ງໄວ້ຫັ້ນແຫຼະເນາະ SL ຄືດຽວ. ເວລາຕັ້ງ SL ນະ ເຮົາຕ້ອງຕັ້ງເໜືອແນວຕ້ານໄປໜ້ອຍໜຶ່ງເນາະທຸກຄົນເນາະ ຊິຕັ້ງແບບເປະໆແນວຕ້ານບໍ່ໄດ້ ເພາະວ່າໂອກາດທີ່ມັນຊິໄປຕຳແນວຕ້ານມັນມີເນາະທຸກຄົນ ມັນມີ. ເພາະສະນັ້ນເຮົາຕ້ອງໄດ້ຕັ້ງໄວ້ເຜື່ອເນາະທຸກຄົນເນາະ ຊິຕັ້ງໄວ້ເປະໆບໍ່ໄດ້ເນາະ ມັນມີໂອກາດທີ່ວ່າຈະໄປຕຳເນາະ ມັນໜ້າເສຍດາຍ. ຄືອໍເດີແລກທີ່ຊູຊີຕັ້ງໄວ້ແຫຼະ ຕັ້ງພໍດີຕຳແນວຕ້ານເລີຍ ໄປຕຳປຸບແລ້ວມັນລາກລົງມາ ເສຍດາຍເນາະ ຕ້ອງຕັ້ງໄວ້ເຜື່ອເລີຍ. ຫຼັງຈາກທີ່ຕັ້ງອັນເລີຮຽບຮ້ອຍແລ້ວ ຊູຊີກໍເອີ້ນວ່າບໍ່ໄດ້ເຝົ້າໃນໜ້າຈໍເນາະ ເອີ້ນວ່າປິດໄວ້. ແລ້ວກໍເວລາຖັດມາເນາະ ເປັນເວລາຢູ່ທີ່ 8 ໂມງປາຍເນາະທຸກຄົນເນາະ. ມາເບິ່ງແນວໂນ້ມຕະຫຼາດໃນຊ່ວງນີ້ກໍເອີ້ນວ່າ ມັນໄປຕົງຕາມເງື່ອນໄຂເນາະ ຫຼືວ່າຕົງຕາມເທັກນິກໂຕທີ່ຊູຊີເລືອກໃຊ້ເລີຍເນາະ. ໄປຕຳກັບແນວຕ້ານປຸບ ມັນເທລົງມາ ເທລົງມາ ມາຫາແນວຮັບ. ຕອນນີ້ກໍມີກຳໄລຢູ່ເນາະ ກຳໄລໂດຍລວມກໍຄືຢູ່ທີ່ 46 ຫຼຽນເດີທຸກຄົນເດີ. ເຊິ່ງວ່າມັນກໍໜ້າເສຍດາຍເນາະ ຢູ່ບ່ອນນີ້ເນາະ ມັນຊິຮອດ TP ໂຕທີ່ຊູຊີຕັ້ງໄວ້ໜ້ອຍໜຶ່ງເນາະທຸກຄົນເນາະ. ເອີ້ນວ່າຊູຊີກໍຕັ້ງໄວ້ສູງໜ້ອຍໜຶ່ງເນາະ. ອັນນີ້ກໍຄືຈຸດໜຶ່ງເນາະທີ່ຊູຊີຢາກໃຫ້ເບິ່ງ ເພາະວ່າມັນມັກເປັນເດ້ທຸກຄົນ ເວລາທີ່ເຮົາຕັ້ງໄວ້ນີ້ປຸບເນາະ ມາເຄີຍໆຊິຕຳປຸບແລ້ວມັນເດ້ງໄປຫັ້ນນະເນາະ ມັນເດ້ງຂຶ້ນໄປກ່ອນ ບາງເທື່ອກັບໂຕໄປເຮົາຂາດທຶນຊ້ຳ. ເພາະສະນັ້ນຊູຊີຈຶ່ງບອກໃຫ້ຕັ້ງເປົ້າກຳໄລໜ້ອຍໆນະທຸກຄົນເນາະ. ເຊິ່ງວ່າຕອນນີ້ກໍມາລຸ້ນຢູ່ເນາະ ຊູຊີກໍມາເຝົ້າມາລຸ້ນຢູ່ວ່າ ມັນຊິລົງມາຕຳບໍ່ ມາຕຳ TP ໄດ້ບໍ່. ອໍເດີແລກນີ້ເອີ້ນວ່າລົງມາເນາະ ລົງມາ ເປົ້າກຳໄລຊູຊີຕັ້ງຢູ່ທີ່ 21 ຫຼຽນປາຍນະທຸກຄົນເດີ ອໍເດີນີ້. ຈັງຫວະນີ້ເອີ້ນວ່າຍຶກຍັກຍຶກຍັກຢູ່ນະທຸກຄົນເນາະ ເຮົາກໍຕ້ອງໄດ້ມາລຸ້ນເບິ່ງເນາະ ມາລໍຖ້າໃນຊ່ວງທີ່ວ່າຈັງຫວະແບບນີ້ນະ ເຮົາຕ້ອງໄດ້ລໍຖ້າເບິ່ງດີໆນະທຸກຄົນເດີ. ເອີ້ນວ່າອໍເດີແລກຕັດໄປເນາະທຸກຄົນເນາະ ເອີ້ນວ່າມັນປິດອັດຕະໂນມັດເລີຍ ຊູຊີຕັ້ງ TP ໄວ້ຢູ່ບ່ອນນີ້ເດີທຸກຄົນເດີ. ນີ້ກໍມາເບິ່ງເນາະ ອໍເດີແລກອອກໄປ ຂາດທຶນຢູ່ທີ່ 6 ຫຼຽນປາຍ ແຕ່ວ່າອໍເດີຖັດມາກໍໄດ້ກຳໄລຢູ່ທີ່ 21 ຫຼຽນເນາະ ມັນຫັກລ້າງດຽວແລ້ວ ຍັງມີກຳໄລຢູ່ທີ່ 14 ຫຼຽນເນາະ. ແລ້ວກໍເອີ້ນວ່າຍັງອີກສອງອໍເດີທີ່ຍັງບໍ່ທັນປິດ ຊູຊີກໍຈະມາເບິ່ງກ່ອນເນາະທຸກຄົນເນາະ ຈະມາເບິ່ງກ່ອນວ່າ ມັນມີໂອກາດທີ່ຈະລົງມາໄດ້ບໍ່ ເພາະວ່າໂຕນີ້ມັນກໍມີແນວຮັບຢູ່ເນາະ ຄືເສັ້ນສີແດງໂຕທີ່ຊູຊີມາກໄວ້ ມັນກໍເປັນແນວຮັບຄືດຽວ ແຕ່ມັນບໍ່ແມ່ນແນວຮັບຫຼັກເດີທຸກຄົນເດີ ມັນເປັນແນວຮັບຍ່ອຍເນາະ ມັນອາດຊິຫຍໍ້ໂຕໄດ້ ແຕ່ວ່າມັນມີໂອກາດທີ່ວ່າຈະທະລຸລົງໄປຕໍ່ໄດ້ເດີທຸກຄົນເດີ. ແນວຮັບຫຼັກມັນຢູ່ລຸ່ມພຸ້ນເນາະ ແຕ່ວ່າຊູຊີກໍທຳໃຈໄວ້ແລ້ວເນາະທຸກຄົນເນາະ ໃນການເທຣດທີ່ວ່າຕັ້ງເປົ້າກຳໄລແບບໂອເວີສູງແບບນີ້. ແລ້ວຖ້າຫາກວ່າມັນບໍ່ລົງມາໃນນີ້ເດ້ ເຮົາຈະເຮັດແນວໃດ? ໂດຍສ່ວນຕົວຂອງຊູຊີແລ້ວ ຊູຊີກໍຈະເລື່ອນເອົາ stop loss ນະທຸກຄົນເນາະ ເລື່ອນເອົາ stop loss ລົງມາເດີທຸກຄົນເດີ. ຕໍ່ຈາກນີ້ຊູຊີຈະເລື່ອນ stop loss ລົງມາ ກໍຄືບໍ່ເອົາແລ້ວເນາະ ເອົາໄວ້ທາງເທິງຫົວນະ ເອົາໄວ້ທາງເທິງຫົວແທ່ງທຽນ ເອົາໄວ້ທາງເທິງບ່ອນເຮົາອອກອໍເດີ ຊູຊີຈະບໍ່ເອົາໄວ້ແລ້ວເນາະ ກໍຄືຊູຊີຈະເອົາເລື່ອນລົງມາໄວ້ຢູ່ແຖວປະມານກາງໆນະທຸກຄົນເນາະ. ເພາະຫຍັງ? ເພາະວ່າເຮົາຢາກໃຫ້ມັນມີກຳໄລຢູ່ເດ້ ແມ່ນບໍ່? ຖ້າຫາກວ່າເຮົາເອົາໄວ້ທາງເທິງນະ ກາບມັນພິກຜັນ ຫຼືວ່າມັນກັບໂຕຂຶ້ນໄປເດ້ ມັນກໍແຍ່ເນາະທຸກຄົນເນາະ ມັນກໍແຍ່ເລີຍ. ເພາະສະນັ້ນຊູຊີມີກຳໄລແລ້ວ ຊູຊີກໍບໍ່ຢາກຂາດທຶນເນາະທຸກຄົນເນາະ ບໍ່ຢາກຂາດທຶນ ເຮົາຕ້ອງຮັກສາກຳໄລເຮົາໃຫ້ໄດ້ເນາະ. ຊູຊີກໍເລີຍຈະມາຕັ້ງ stop loss ເນາະ ຕັ້ງ stop loss ໄວ້ແບບແຖວເທິງໆນີ້ເນາະ ແຖວເທິງໆອໍເດີທີ່ວ່າມັນປິດໄປເມື່ອກີ້ນີ້ເນາະ ລາຄາປັດຈຸບັນນີ້ ນີ້ ກໍຈະຕັ້ງໄວ້ປະມານນີ້ເນາະທຸກຄົນເນາະ. ຖ້າວ່າມັນຫຍໍ້ໂຕເປັນແທ່ງຂຽວທະລຸໂຕນີ້ຂຶ້ນໄປເດ້ ຊູຊີກໍມີກຳໄລຢູ່ທີ່ 31 ຫຼຽນເນາະທຸກຄົນເນາະ. ອໍເດີນີ້ ຕອນນີ້ຕັ້ງຢູ່ປະມານ 29 ຫຼຽນປາຍເນາະທຸກຄົນເນາະ. ກໍຄືອັນນີ້ເຊຟກຳໄລເຮົາໄວ້ເນາະ ພໍເຮົາໄດ້ກຳໄລປຸບນີ້ ເຮົາຕ້ອງເຊຟໄວ້ ເພາະວ່າຊູຊີບໍ່ມີເວລາທີ່ວ່າ ຊິມານັ່ງເຝົ້າມາເບິ່ງເນາະ. ແລ້ວກໍຖ້າຫາກວ່າເຮົາບໍ່ຕັ້ງນີ້ນະ ການກະຊາກໂຕຂອງກາບນີ້ທຸກຄົນ ໂຄດແຮງເນາະ ທອງຄຳເນາະ. ເບິ່ງຊ່ວງມື້ວານນີ້ນະ ມັນເຮັດໃຫ້ແບບນັກລົງທຶນຫຼາຍໆຄົນເນາະ ເອີ້ນວ່າເຈັບຫົວເລີຍເນາະ. ມັນລາກຂຶ້ນໄປຍາວໆ ແລ້ວມັນລາກລົງຍາວໆເລີຍເນາະ ເອີ້ນວ່າມັນເກັບທັງຜູ້ເຊລແລ້ວກໍຜູ້ບາຍເລີຍເນາະ ຜູ້ຊື້ຜູ້ຂາຍມັນເກັບໝົດເລີຍ ມັນເຮັດ ໂອ້ໂຫ ເຈັບจี๊ດເລີຍເນາະ. ເພາະສະນັ້ນຊູຊີກໍເລີຍວ່າໄດ້ກຳໄລປຸບແລ້ວຈະຕັ້ງ stop loss ໄວ້ປະມານນີ້ເນາະ ແນວເລີຍກໍບໍ່ຂາດທຶນແນ່ນອນເນາະ. ຖ້າວ່າມັນໄປຕຳ SL ປຸບນີ້ ຊູຊີກໍຍັງມີກຳໄລຢູ່ເນາະ ພຽງແຕ່ວ່າກຳໄລມັນຈະໜ້ອຍລົງກວ່າກຳໄລປັດຈຸບັນ ໂຕທີ່ຊູຊີກຳລັງປ່ອຍໃຫ້ມັນຣັນຢູ່ນີ້ເນາະ. ຖ້າເອົາມັນລົງໄປຕຳ TP ເດ້ ຊູຊີກໍເອີ້ນວ່າໄດ້ກຳໄລຄ່ອນຂ້າງແບບຫຼາຍເລີຍເນາະ ກຳໄລຄ່ອນຂ້າງຫຼາຍເລີຍ. ກໍມາລຸ້ນເບິ່ງເນາະ ໃນຊ່ວງຈັງຫວະໃນນີ້ ມັນກໍຄືເກົ່າ ຍຶກຍັກຍຶກຍັກໜ້ອຍໜຶ່ງເນາະ. ແລ້ວຊູຊີກໍຈະເບິ່ງ time frame ຕ່າງໆເນາະທຸກຄົນເນາະ ເຮົາຈະບໍ່ເບິ່ງ time frame ດຽວແບບຊ້ຳໆເດີທຸກຄົນເນາະ ເບິ່ງ time frame ສັ້ນ ແລ້ວກໍເບິ່ງ time frame ຍາວເນາະ. ຫຼັງຈາກທີ່ເຫັນມັນກະຊາກໂຕລົງມານີ້ປຸບເນາະ ຊູຊີກໍຍ້າຍ SL ລົງມາເນາະ ເພື່ອວ່າຊິຮັກສາກຳໄລໄວ້ໃຫ້ມັນຫຼາຍຂຶ້ນກວ່າເກົ່າເດີທຸກຄົນເດີ. ເພາະວ່າເບິ່ງແນວໂນ້ມຕະຫຼາດນີ້ມັນຄືຊິລາກລົງຍາວເນາະ ຄືຊິດີດໂຕລົງແຮງໆ ແລ້ວກໍດີດໂຕຂຶ້ນແຮງ. ເພາະສະນັ້ນຊູຊີກໍເລີຍບໍ່ໝັ້ນໃຈເນາະ ເອົາໄວ້ບ່ອນແນວຮັບ ແນວຮັບຍ່ອຍ ໂຕທີ່ແບບມັນທະລຸລົງມາໄດ້ຫັ້ນລະເນາະ SL ນະ. ຖ້າຫາກວ່າມັນຂຶ້ນໄປເດ້ ຂຶ້ນໄປຕຳນັ້ນປຸບ ແນ່ນອນຊູຊີກໍຈະມີກຳໄລຢູ່ສ່ຳນັ້ນເນາະ. ຕັດພາບມາອີກທີ ເອີ້ນວ່າມັນປິດອໍເດີຮຽບຮ້ອຍເນາະທຸກຄົນເນາະ ກໍຄືມາຕຳກັບ TP ສອງອໍເດີເລີຍເນາະ. ເອີ້ນວ່າມັນກໍໄດ້ຕາມກຳໄລຕາມເປົ້າໂຕທີ່ແບບເຮົາຕັ້ງ TP ໄວ້ເລີຍເນາະ. ຖ້າວ່າຊູຊີຕັ້ງໄວ້ຕ່ຳກວ່ານັ້ນເດ້ ກໍຈະລົງໄປຕ່ຳກວ່ານັ້ນ ແຕ່ວ່າດີແລ້ວແຫຼະ ຕັ້ງໄດ້ສ່ຳນີ້ມັນກໍໂອເຄແລ້ວເນາະ. ແຕ່ວ່າໄດ້ກຳໄລແບບໂຄດມະຫາສານແລ້ວທຸກຄົນ ງົບແຕ່ 61 ຫຼຽນ 62 ຫຼຽນເນາະ ໄດ້ກຳໄລຢູ່ທີ່ 77 ຫຼຽນ ກຳໄລ 100 ປາຍເປີເຊັນທຸກຄົນ. ຊູຊີກໍບໍ່ແນະນຳໃຫ້ເຮັດແບບນີ້ເນາະ ບໍ່ແນະນຳໃຫ້ເຮັດຕາມ. ເຊິ່ງວ່າຊູຊີກໍມາທົດລອງເຮັດ EP ແລກໃຫ້ທຸກຄົນໄດ້ເບິ່ງນຳດຽວເນາະ ເອົາເງິນເຂົ້າມາແລ້ວກໍຊິປັ້ນພອດໄປເບິ່ງເນາະ ວ່າມັນຊິລອດຮອດ EP ທີເທົ່າໃດເດີ. ເຊິ່ງວ່າຕໍ່ໄປນີ້ນະ ຊູຊີກໍອາດຊິໄດ້ພິຈາລະນາໃນການຕັ້ງເປົ້າກຳໄລອີກນະທຸກຄົນເນາະ ຈະບໍ່ຕັ້ງໂອເວີປານນີ້ເນາະ. ເຊິ່ງວ່າຊູຊີກໍຈະເຮັດເປັນແບບກິດຈະກຳ ເຮັດເປັນ challenge ລ້ວຊູຊີກໍຈະມາອັບໃຫ້ທຸກຄົນເບິ່ງເນາະວ່າຕັ້ງເປົ້າກຳໄລແນວເລີ ສະສົມເກັບໄປແນວເລີ. ຫຼັງຈາກທີ່ສັງເກດເບິ່ງຕະຫຼາດແລ້ວເນາະ ຊູຊີກໍຄິດວ່າມັນຊິປັບໂຕຂຶ້ນແລ້ວລະເນາະ ເພາະວ່າມັນມາຕ່ຳກັບແນວຮັບແລ້ວເດ້. ຊູຊີກໍຈະໄດ້ທຳການອອກອໍເດີບາຍໄວ້ເນາະ ຫຼືວ່າກົດຊື້ໄວ້ ແລ້ວກໍຕັ້ງ SL ຕັ້ງ TP ໄວ້ເນາະ ແລ້ວກໍປ່ອຍໃຫ້ມັນຣັນແລ້ວແຫຼະເນາະ. ມາຖ້າຕິດຕາມ EP ຕໍ່ໄປເນາະ ວ່າຊິເປັນແນວໃດ ຊິໄດ້ກຳໄລບໍ່ ຫຼືວ່າຊິຂາດທຶນ ມາລຸ້ນເບິ່ງນຳດຽວເລີຍເນາະ.